ຜົວຕີ? ມາເອົາຜ້າເຮົາມັດຜ້າປູດ ເຮົາບໍ່ເຫັນເລີຍ ຜົວມາຢູ່ຂ້າງຫຼັງ ບຶບນີ້ເລີຍ ເລືອດເຕັມໝົດຕາເຮົານີ້. ເຈົ້ານັ້ນນັ່ງມັດຜັກກູດ ແລ້ວຜົວມາທາງຫຼັງ. ໂດຍ. ຜ້າພັນເອົາບາດນີ້ ເລືອດອາບຫົວບາດນີ້. ນອນກໍບໍ່ຫຼັບຊ້ຳ. ຖ້າພໍ່ແມ່ຍັງຢູ່ນີ້ຄົງຊິບໍ່ລຳບາກປານນີ້. ໂດຍ ໂດຍ. ເປັນຫຍັງມາລະພໍໄດ້ທັງພໍ່ທັງແມ່ນະ ພໍໄດ້ຊ່ອຍເວົ້າຊ່ອຍວ່າເນາະ. ໂດຍ. ແຕ່ບັດນີ້ ພີ່ນ້ອງ ພໍດີທາງບ່າວຕູນຈະເຂົ້າໄປຢ້ຽມທາງແມ່ນ້ອງເອິງກ່ອນເນາະ ຫຼືວ່າທາງສາວສີ ເປັນຈັ່ງໃດພີ່ນ້ອງເອີຍ ຄືຈັ່ງວ່າໄດ້ມາປຸກຕູບຢູ່ໝ່ອງນີ້ເນາະ ຄືຈັ່ງວ່າບໍ່ຢູ່ນຳລູກນຳຜົວບາດນີ້ ລູກຜົວໄລ່ໜີບໍ່ ຫຼືວ່າຈັ່ງໃດພີ່ນ້ອງ ທາງບ່າວຕູນກໍບໍ່ໄດ້ຮູ້ເດ້ພີ່ນ້ອງເອີຍ ທີ່ມາທີ່ໄປສາເຫດທີ່ທາງນ້ອງສີເພິ່ນເນາະ ໄດ້ມາຢູ່ໝ່ອງນີ້ພີ່ນ້ອງ ທາງບ່າວຕູນບໍ່ຮູ້ອີ່ຫຼີເນາະ ເຫັນແຕ່ທາງບ່າວຊຽງແຫຼະພີ່ນ້ອງ ແວະວຽນເຂົ້າມາຢ້ຽມຢາມຖາມຂ່າວ ທາງບ່າວຕູນໄດ້ມີໂອກາດວ່າຊັ້ນຊະ ພໍດີແວະເຂົ້າມາຫາທາງນ້ອງແຊ ແລ້ວກໍເລີຍຊິເຂົ້າມາຖາມໄຖ່ເພິ່ນນຳກັນເນາະ ທາງນ້ອງສີພີ່ນ້ອງເອີຍ ເອົາ ຂໍອະນຸຍາດບາດຄຳ ຫຼືວ່າຂໍໂທດຂໍອະໄພໃນພໍ່ແມ່ພີ່ນ້ອງເດີ FC ເນາະ ທາງບ່າວຕູນບໍ່ຮູ້ດີ ບ່າວຕູນຈະເຂົ້າໄປຢ້ຽມຢາມຖາມຂ່າວເພິ່ນກ່ອນເນາະ ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້ ຕູບນີ້ບໍ່ແມ່ນຕູບຂອງນ້ອງແມ່ຮ້າງນ້ອຍເດີພີ່ນ້ອງ ແຕ່ເປັນຕູບຂອງແມ່ນ້ອງເອິງເພິ່ນເນາະ ຕູບໂຕນີ້ກໍໄດ້ ຟ້າລົງຝົນຕົກ ບໍ່ຮູ້ວ່າບໍ່ປຽກບໍ່ໂທບໍ່ພີ່ນ້ອງເອີຍ ເປັນຈັ່ງໃດ ໃຊ້ປະຕູທາງເຂົ້າພີ່ນ້ອງ ໃສ ຄືບໍ່ເຫັນຄົນບາດນີ້ ຫຶ ທາງໃດ ໄປທາງໃດລະບາດນີ້ ນ້ອງສີເອີຍ ມິດອິມໆຢູ່ພີ່ນ້ອງ ໝໍ້ແຫກແຕກກະໂປະເນາະ ຝົນຕົກຮຳ ປຽກຕຸດຢູ່ຕຸດຢອດຢູ່ ໄປທາງໃດເດ້ບາດນີ້ເນາະ ເຫັນແຕ່ກະຕູບນ້ອຍແລ້ວພີ່ນ້ອງ ຢູ່ໃສ? ຝົນກໍຕົກ ຕົກແທ້ຕົກວ່າພີ່ນ້ອງເອີຍ ພາຍຸເຂົ້າເນາະ ສຸດຍອດອີ່ຫຼີ ຕົ້ນກ້ວຍຕົ້ນນັ້ນຫັກນະ. ຕົກແບບບໍ່ເວັ້ນໄລຍະເລີຍພີ່ນ້ອງ ປ້າ ຍອມເລີຍບ່າວຕູນ ໄປໃສກໍບໍ່ໄດ້ພີ່ນ້ອງເອີຍເນາະ ແຕ່ກ່ອນເຮືອນລາວຢູ່ພຸ້ນເດ້ພີ່ນ້ອງ ຜູ້ຢູ່ຝັ່ງທາງນັ້ນ ແລ້ວບັດນີ້ຈັ່ງໄດ້ມາປຸກຢູ່ພີ້ເນາະ ຄືຈັ່ງວ່າບໍ່ໄດ້ຢູ່ຫຼັງເກົ່າແຫຼະ ລູກເພິ່ນກໍເປັນຕາແພງ ຕາແພງພີ່ນ້ອງເອີຍ ອີ່ຫຼ້າເພິ່ນເນາະ ນ້ອງເອິງວ່າ ໝູ່ດຽວສ່ຽວເພິ່ນເນາະ ສ່ຽວທາງນ້ອງແຊເນາະ ໃສ ຢູ່ໃສ? ໂອ້ ຢູ່ພຸ້ນບໍ່? ໂທ້ ຢູ່ພຸ້ນບໍ່ຊັ້ນເນາະ ມາພີ້ເບິ່ງດູ ຕົກແຕ່ວ່າຈະເປັນຝົນກະ ໂອ້ຍເນາະ ລູກນ້ອຍບາດນີ້ ໄປເຂົ້າໃນນ້ອງ ເຂົ້າໃນ ໂດຍ ໂດຍ ສຳບາຍດີ ສຳບາຍດີ ຝົນບໍ່ຮົ່ວບໍ່ນ້ອງ? ຮົ່ວຢູ່ບໍ່? ໂອ້ ຂໍອະນຸຍາດເດີເນາະ ໄປ ຫຍັບເຂົ້າໃນໜ້ອຍໜຶ່ງ ດຽວເຮົາຂຶ້ນໄປນັ່ງພູດຄຸຍນຳຈັກນິດຈັກໜ້ອຍເນາະ ຊິມືດແດ່ໜ້ອຍໜຶ່ງເດີພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ ສຳບາຍດີ ສຳບາຍດີ ລູກຊາຍ ໂດຍ ຕອນນັ້ນນັ້ນແມ່ນອັນຕອນທີ່ວ່ານັ້ນຖືພາ ໂດຍ ແມ່ນເພິ່ນນີ້ບໍ່? ໂດຍ ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ ແລ້ວຈັກປີແລ້ວນະ? 2 ປີແລ້ວ 2 ປີແລ້ວເນາະ. ໂດຍ 2 ປີ ຈອງປີນີ້. ໂດຍ. ຊິມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຫຼາຍໆ. ໂດຍ ບໍ່ມີໄຟ. ບໍ່ມີໄຟ. ໂດຍ. ໂອ້ ເອົາ ຂໍອະນຸຍາດໜິບໄມໃຫ້ອ້າຍແດ່ນ້ອງເອີຍ. ມືດຊ້ຳເນາະ. ເບິ່ງ ບໍ່ຕູນຈະອັນນີ້ກ່ອນ ໃສ່ ຕົວນີ້ເປີດໄຟນຳຈັກໜ້ອຍເດີ ເຫຼື້ອມຕາແດ່ຈັກໜ້ອຍໜຶ່ງ. ຢ່າເພິ່ນຫຼອກ ບໍ່ເປັນຫຍັງດອກເນາະ. ໂອ້ ຝົນຕົກພີ່ນ້ອງເອີຍ. ໂອ້ຍ ດຶງດັງ ດຶງດັງຢູ່. ເປັນຫຍັງ ຕີນເພິ່ນເປັນຫຍັງຫັ້ນນະ? ເປັນບາດ. ໄປຢຽບຫຍັງ ໄປຖືກຫຍັງ ຄືຈັ່ງວ່ານັ້ນແທ້ ເບິ່ງແດ່ພີ່ນ້ອງ. ຮະ? ຖືກນີ້. ຖືກກະພາກນີ້. ໂດຍ. ເຊີຍໄປຕົວທີບແລ້ວໄດ໋ນະ. ໄດ້ຈັກມື້ແຫຼະ? ນີ້ຄືຍົບນະ ນີ້ຄື ຢາກໃຫ້ ເອົາ ເອົາ ໂອ້ ຍິກຊັນເດ້ ເນາະ. ນາຍມີນກັບນະແກນະ. ເອົາ ບໍ່ໄດ້ພົບພໍ້ກັນດົນເຕີບເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ໂອ້ຍ ໄຫ້ຊ້ຳບາດນີ້ພີ່ນ້ອງເອີຍ. ນາຍນະ. ເອົາ ຈະໄດ້ພູດຄຸຍ ຈະໄດ້ຖາມຢູ່ບໍ່ເດ້ ລູກລາວບໍ່ຢູ່ບາດນີ້ພີ່ນ້ອງ. ໄປ ໄປຢ້ຽມ. ເພິ່ນຢາກໄປໃສນະ? ຢາກໄປຫຼິ້ນບໍ່? ໂດຍ. ແຕ່ຍົບນະ ມີກຽງກລາງ ກອດຕັນກອບນະ. ເຮັດໄດ້ຊັ້ນບາດນີ້ພີ່ນ້ອງເອີຍ. ກອບນະ ເອົາລະກະ ເນາະ. ນີ້ໆ ເພິ່ນບໍ່ສຳບາຍບໍ່ ຫຼືວ່າແນວໃດ ຄືໄຫ້ແທ້? ໄຫ້. ໂອ້ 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 ເພິ່ນຊື່ຫຍັງ? ຊື່ດອກເພິ່ງ. ໂອເຄ ໂອ້ ໃຫຍ່ເປັນສາວແລ້ວບາດນີ້ເນາະ. ທາງນ້ອງເອິງເນາະ. ໂອເຄ ໂອເຄ ມາ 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 ມານັ່ງພູດຄຸຍກັນຈັກໜ້ອຍໜຶ່ງເນາະ ບໍ່ໄດ້ເຂົ້າມາຢ້ຽມດົນເຕີບແລ້ວ. ສຳບາຍດີລູກຫຼ້າ ສຳບາຍດີ. ອັນນີ້ໄມນີ້ ດຽວຊິບໍ່ໄດ້ຍິນ. ພໍດີຢ້ານໄມປຽກແລ້ວມື້ກີ້ນີ້ພີ່ນ້ອງເອີຍ. ຈຳໄດ້ຢູ່ບໍ່? ຮະ? ຈຳໄດ້ຢູ່ບໍ່? ຈື່ຢູ່ບໍ່? ເຮົາໄດ້ພໍ້ກັນຢູ່ປີກ່ອນໆພຸ້ນ. ຊ່ວງນັ້ນແມ່ເພິ່ນຖືພາເດ້ພີ່ນ້ອງເອີຍເນາະ. ທ້ອງໃຫຍ່ເຕີບເນາະ. ໂດຍ. ຊ່ວງນັ້ນໄດ້ຈັກເດືອນເກາະ? ໃຜ? ເຈົ້ານະ. ຈັກເດືອນ? ຕອນເຮົາຢູ່ຖືພາ. ຕອນນັ້ນນະ. 7 ເດືອນ. ແມ່ນບໍ່? 8 ເດືອນ. ແມ່ນເດ້ຊ່ວງນັ້ນເນາະ. ໂດຍ. ຕອນ 8 ເດືອນ. ຊ່ວງນັ້ນແວະເຂົ້າໄປຢ້ຽມເພິ່ນຢູ່ພີ່ນ້ອງເອີຍ. ກໍຢູ່ພ້ອມໜ້າພ້ອມຕາກັນຫັ້ນແຫຼະ ຊ່ວງນັ້ນກໍໄດ້ເນາະ. ໂດຍ. ອັນນີ້ຂໍອະນຸຍາດ ແລະ ຂໍອະນຸຍາດຖາມເດີ. ໂດຍ. ບໍ່ວ່າກັນເດີ. ໂດຍ. ເພາະວ່າທາງບໍ່ຕູນກໍບໍ່ຮູ້ດີພີ່ນ້ອງເອີຍ. ໂດຍ. ກໍຊິໄດ້ຖາມທາງນ້ອງສີເພິ່ນອີກຄັ້ງໜຶ່ງເນາະ. ໂດຍ. ແລະເປັນໄປເປັນມາຈັ່ງໃດ ທາງນ້ອງຄືຈັ່ງໄດ້ມາຢູ່ນີ້? ຄືບໍ່ຢູ່ພຸ້ນ? ຢູ່ພຸ້ນອ້າຍບໍ່ໃຫ້ຢູ່. ເວົ້າຫຼັງໆແດ່ ມັນບໍ່ຄ່ອຍໄດ້ຍິນ. ໂດຍ. ອ້າຍບໍ່ໃຫ້ຢູ່. ອ້າຍບໍ່ໃຫ້ຢູ່. ໂດຍ. ອ້າຍຄົນໃດນະ? ອ້າຍແທ້ໆ. ອ້າຍແທ້ໆ. ໂດຍ. ອ້າຍເຈົ້ານີ້? ໂດຍ. ເປັນຫຍັງເພິ່ນຈັ່ງວ່າບໍ່ໃຫ້ຢູ່? ແບບຜູ້ໃຫຍ່ໃຈດີເດ້ ຜູ້ໃຫຍ່ໃຈບຸນ ຊ່ອຍຊື້ເຂົ້າສອງເປົານີ້ເດ້ ຊື້ເງິນນ້ອງເວົ້າ 2 ລ້ານ ນາງໄຊໄປສົ່ງເດ້ ພໍນາງໄຊໄປສົ່ງ. ຄືບັດນີ້ອ້າຍຢາກໄດ້ນຳ ຄືເຮົາບໍ່ໃຫ້ ຢາກລ້ຽງລູກນີ້ ຄືບໍ່ໃຫ້ກໍອ້າຍໄລ່ໜີ ບໍ່ໃຫ້ຢູ່ນຳ. ສາເຫດທີ່ໄລ່ໜີມາຢູ່ນີ້ຫັ້ນບໍ່? ໂດຍ. ຍ້ອນອ້າຍນະຢາກໄດ້ເງິນນຳ. ໂດຍ. ອ້າຍເຈົ້ານີ້? ໂດຍ. ອ້າຍແທ້ໆເລີຍເນາະ? ໂດຍ. ອໍ ທີ່ວ່າຜູ້ໃຫຍ່ທາງບ່າວບຸນຄົງເພິ່ນຊື້ເຂົ້າມາໃຫ້ນັ້ນບໍ່? ໂດຍ. ເພິ່ນຊື້ເຂົ້າມາໃຫ້ສອງກະສອບ. ໂດຍ. ແລ້ວກໍມອບເງິນສ່ວນທີ່ເຫຼືອນີ້ບໍ່? ໂດຍ. ໃຫ້ທາງເຈົ້ານີ້? ໂດຍ. ແລ້ວບັດນີ້ທາງອ້າຍນະເລີຍຂໍ. ໂດຍ. ເພິ່ນຂໍເທົ່າໃດນະ? ເຮົາໃຫ້ແລ້ວແຕ່ປີເກົ່າ 200,000 ເຮົາໃຫ້ ແລ້ວເວົ້າ ເຈົ້າໃຫ້ແຕ່ເກົ່າ ຢາກໄດ້ ຄູເຂົາໃຫ້ຢາກໄດ້ຕະຫຼອດ ຄູເຂົາໃຫ້ຢາກໄດ້ຕະຫຼອດ ແບບນີ້ເຮົາບໍ່ໄດ້ໃຫ້ເດ້. ຢາກໃຫ້ປັນກັນ ເຮົາບໍ່ໄດ້ໃຫ້ປັນກັນ ເຮົາຢາກເອົາໄວ້ໃຫ້ລູກ ຢ້ານເປັນໄຂ້ ຢ້ານເຈັບເດ້ ເຮົາເຄີຍ ເຮົາຢູ່ຜູ້ດຽວແບບນີ້ ເຮົາບໍ່ໃຫ້ແບບນີ້ ບໍ່ໃຫ້ຢູ່ນຳ. ເພິ່ນໄດ້ໄລ່ໜີບາດນີ້. ໂດຍ. ໂອ້ຍ ຊ່າງວ່າແທ້ ແລ້ວບັດນີ້ທັງພໍ່ອີ່ຫຼ້າເພິ່ນເດ້ ໄປທາງໃດ? ພໍ່ເຮົານີ້? ບໍ່ ນີ້ພໍ່ຜົວເຈົ້ານັ້ນ. ຢູ່ເຮືອນ. ຢູ່ເຮືອນ. ໂດຍ. ແລ້ວຢູ່ກັບແມ່ຍ່າພໍ່ລາວແຫຼະ. ບໍ່? ໂດຍ. ເອີ ລາວຢູ່ນຳກັນ. ເພິ່ນຄືໃຫ້ເຈົ້າອອກມາ? ອອກ ຜູ້ຜົວນະ ເພິ່ນບໍ່ຄິດຮອດລູກບໍ່? ບໍ່. ປະກັນບໍ່ ຫຼືວ່າແນວໃດດຽວນີ້ນະ? ປະກັນ ປະກັນເລີຍ. ຢ່າຮ້າງແຫຼະ? ໂດຍ. ອ້າວ ຄືຢ່າຮ້າງງ່າຍຫຼາຍແທ້? ແບບຜົວເຮົາ ຄັນມີເງິນກໍໃຫ້ເຮົານອນຢູ່ເຮືອນ ຄັນເຮົາບໍ່ມີເງິນບໍ່ໃຫ້ນອນ ໄລ່ໜີ. ຜົວນະ? ໂດຍ. ຈະເຮົາຢູ່ກັບອ້າຍບັດນີ້ ເມື່ອຢູ່ອ້າຍ ອ້າຍກໍເຫັນເຮົາໄດ້ເງິນກໍຢາກໄດ້ນຳແບບນີ້. ໂອ້ ເຮົາບໍ່ໃຫ້. ອ້າຍ ຊ່າງວ່າແທ້ເນາະ. ໂດຍ. ຕອນເຈົ້າຢູ່ກັບຜົວເຈົ້ານັ້ນ ຖ້າວ່າເຈົ້າມີເງິນນະ ຜົວໃຫ້ນອນຢູ່ເຮືອນນຳ? ໂດຍ ໃຫ້ນອນ. ຖ້າວ່າເຮົາມີເງິນ ຖ້າວ່າບໍ່ມີເງິນນີ້ ເພິ່ນບໍ່ໃຫ້ຢູ່ຊີ້ບໍ? ໂດຍ ໂດຍ. ຄືຊ່າງເວົ້າແທ້. ແບບນີ້ແຫຼະ ເຮົາດຸ ເຮົາເມືອເລີຍ ຈັກຢາກນອນຢູ່ໃສ ນອນນີ້ຢູ່ເຮືອນນ້ອງນີ້ ໄປກິນນີ້ເຂົ້າຢູ່ເຮືອນນ້ອງນີ້ ແຕ່ເກົ່າຢູ່ກັບຜົວ ຈະແບບ ລາວບໍ່ໃຫ້ຢູ່ ແຕ່ເອີຍ ຄລຳ ແຕ່ເອີຍ ມີຜົວແລ້ວມາຢູ່ກັບນ້ອງຫັ້ນ ຄລຳ ເຮັດຄົນລາວເທິງ. ແບບນີ້ແຕ່ເຮົາ ຜົວນັ້ນ ບັດຄຳສົມມຸດວ່ານ້ອງບໍ່ມີເງິນນີ້ ຜົວນີ້ບໍ່ໃຫ້ນອນຢູ່ໃນເຮືອນນະ. ໂດຍ. ເພິ່ນໄລ່ໜີ. ໂດຍ. ໄລ່ໜີແລ້ວບັດນີ້ນະ ເຈົ້ານັ້ນໄປຢູ່ນຳອ້າຍ. ໂດຍ. ຍັງພໍ່ເດ້ ແຕ່ເກົ່ານີ້ກໍເຮົາຢູ່ ຍັງພໍ່ບໍ່ໄດ້ຕາຍເດ້ ເຮົາຢູ່ນຳກັນ. ບັດນີ້ພໍ່ລະຕາຍ ແມ່ລະຕາຍ ພໍ່ລະເສຍ ແມ່ກໍເສຍ ບໍ່ໃຫ້ຢູ່. ບໍ່ວ່ານ້ອງແທ້ໆ ກໍຍັງຊິໄລ່ໜີຢູ່. ບໍ່ກະບາບຫຼານບໍ່ນີ້ ມື່ນຕາໃສໝ່ອງໆຢູ່. ບໍ່ ງຶດແຕ່ວ່າພໍ່ເພິ່ນນີ້ນະ ລູກກໍສອງຄົນບໍ່ ລູກເຈົ້າ? ສີ່ ສີ່ຄົນພຸ້ນເດ້ເນາະ. ໂດຍ ໝົດຢູ່ເຮົານີ້ໝົດ ທັງເບິດນະສີ່ຄົນຢູ່ນຳເຈົ້ານີ້. ໂດຍ. ເພິ່ນບໍ່ໄດ້ເອົາໄປລ້ຽງຊ່ອຍບໍ່? ໂດຍ ເຮົາໃຫ້ໝົດ ຕອນເຮົາເວົ້າຄວາມເດ້ ເຮົາໃຫ້ໝົດ ເຮົາແບບລ້ຽງບໍ່ໄດ້ຜູ້ດຽວເຮົາເດ້ ຈັກຢາກຫາຫຍັງ ຫາມີແຕ່ໜໍ່ໄມ້ທີ່ຂາຍ. ໂດຍ. ແຕ່ເຮົາໃຫ້ໝົດເລີຍລະ ເຂົາເວົ້າກັນ ຄັນເຈົ້າຢາກໄດ້ ໄດ້ ເອົາ ລູກເຮົານີ້ ເຮົາລ້ຽງບໍ່ກົມ ເຮົາເວົ້າເດ້ ຈັກຢາກລ້ຽງຫຍັງເດ້ ເຮົາເວົ້າ ເຂົ້າກໍບໍ່ມີ ມັນຫຍັງກໍບໍ່ມີ ເງິນກໍບໍ່ມີ ຊື້ໃຫ້ລູກຂະໜົມ ຊິເຮົາເວົ້າ ໃຫ້ເຈົ້ານີ້ ຜົວເອີຍ ເຮົາເມືອຜູ້ດຽວ ເຮົາທຸກ ເຮົາເວົ້າ. ແລ້ວຜົວວ່າແນວໃດຊະ? ຜົວນະບໍ່ເອົາ ບໍ່ຢາກ ບໍ່ເອົາ ບໍ່ເອົາລູກ ໃຫ້ເຈົ້າໝົດ ຍົກໃຫ້ເຈົ້າເບິດເລີຍ. ໂດຍ. ທີ່ເຮົາຈຳເປັນລ້ຽງ ໂອ້ ຈຳເປັນລ້ຽງຜູ້ດຽວນີ້ແຫຼະ. ບໍ່ຕິແຫຼະ ເຮັດແນວໃດຊັ້ນເນາະ ໂດຍ ກໍລ້ຽງເອົານີ້ແຫຼະ ໂດຍ ລູກເຮົາເດ້ນ້ອງ. ໂດຍ ບໍ່ຕິ ຍ້ອນຢ້ານບໍ່ມີເຂົ້າກິນນີ້ອ້າຍເອີຍ. ຢ້ານບໍ່ມີເຂົ້າກິນ. ໂດຍ. ຢ້ານລ້ຽງລູກບໍ່ກຸ້ມ. ມີແຕ່ຂາຍໜໍ່ໄມ້ໄດ້ແຕ່ 50 ຄັນ 10 ຖົງ 50 ພັນ ຫົກຖົງ ເຈັດຖົງ 50 ລະເອົາ ແບບນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ຈັ່ງແມ່ນຍາກເນາະ. ໂດຍ. ບໍ່ ຄືເວົ້າເຖິງເນາະ ອັນຜູ້ຜົວນີ້ກໍບໍ່ໜ້ານະ ບໍ່ໜ້າເຮັດແນວນີ້ ແບບວ່າ ຊິບັງຄັບເອົາຫຍັງນຳລູກນຳເມຍເນາະ. ໂດຍ ອັນນີ້ວ່າເມຍບໍ່ມີເງິນໃຫ້ ເພາະວ່າບໍ່ໃຫ້ນອນຢູ່ເຮືອນ. ໂດຍ ມັນລຳບາກໃຈ ຢູ່ກັບຜົວກໍລຳບາກ ຢູ່ກັບອ້າຍກໍລຳບາກ ມາຢູ່ນຳອ້າຍ. ໂດຍ ມີເທື່ອດຽວນັ້ນບໍ່ ທີ່ວ່າເພິ່ນ ອ້າຍເຈົ້າຂໍເງິນນຳເຈົ້າບໍ່ໄດ້ແລ້ວ ເພິ່ນຮ້າຍເຈົ້າ ໄລ່ເຈົ້າໜີນະ? ເຮົາແບບແຕ່ເກົ່າແຕ່ກີ້ນີ້ກໍເຮົາໃຫ້ຕະຫຼອດຫັ້ນ. ແຕ່ກ່ອນນະໃຫ້ຢູ່. ໂດຍ ແບບຂອງກິນຂອງຫຍັງກໍເຮົາໃຫ້ຕະຫຼອດ ເຮົາປັນຕະຫຼອດ ຄືເຂົ້າກໍຄືກັນ ຊື້ເຂົ້າ ເຮົາປັນ ໄດ້ເຂົ້າໄດ້ຫຍັງກໍແບ່ງຢູ່. ໂດຍ ຄືຜູ້ໃຫຍ່ເພິ່ນຊື້ໃຫ້ມາ ທັງນ້ອງກໍແບ່ງຢູ່ເນາະ. ໂດຍ ແບ່ງຕະຫຼອດ ມີຫຍັງກໍແບ່ງຕະຫຼອດ. ອ້າຍບໍ່ໄດ້ພໍໃຈເດ້. ແຕ່ກະບາບກະເບາະແລ້ວພີ່ນ້ອງເອີຍ ໂອ້ຍເນາະ ເມື່ອຍນຳເດ້. ນີ້ກໍມີອ້າຍເຂົາ ເຂົາໄປມີຄົນຊ່ອຍເຮົາ ເຮົາດີໃຈໜ້ອຍ ດີໃຈຫຼາຍໆ. ເຂົ້າກໍບໍ່ໄດ້ກິນຊ້ຳ ລູກກໍປະໃຫ້ນ້ອງ ຄິດຫຍັງກໍຢາກໃຫ້ ໄປຂາຍໜໍ່ໄມ້ ເຈີເບົາສຽງຖ່າຍຄລິບເຮົາ ເຮົາໃຫ້ແຕ່ເຮືອນນະ ເອື້ອຍນານ ຈົນຮອດເຮືອນເຮົາໃຫ້ເດ້. ເປັນຫຍັງຈັ່ງໃຫ້ເນາະ? ໃຫ້ແບບຕອນເຮົາບໍ່ມີເຮືອນຢູ່ນີ້ເດ້ ຍັງບໍ່ແລ້ວຕູບນີ້ຫັ້ນ. ຕອນນັ້ນຫັ້ນບໍ່? ໂດຍ. ຕອນທີ່ກຳລັງຊິສ້າງຕູບໝ່ອງຢູ່ນີ້. ໂດຍ. ຕອນບໍ່ມີ ຈັກຢາກນອນຢູ່ໃສເດ້ ເຮົາເວົ້າ ຄິດແຕ່ໃຈເຮົານີ້ ຈັກນອນຢູ່ໃສເດ້ ແຕ່ເກົ່ານີ້ເດ້ ອ້າຍນອນເຮືອນອ້າຍກະ ອ້າຍມອບໝົດໄຖ່ເດ້ ອ້າຍເອີຍ ຍັງ ເຮົາວ່າຍັງບໍ່ແລ້ວເຮືອນເດີ ເຮົາວ່າ ຄັນແລ້ວເຮືອນກະເຮົາຍ້າຍ ເຮົາວ່າແບບນີ້ ເຮົາຂໍຕະຫຼອດ. ຄືແລ້ວນີ້ແລ້ວກະເຮົາກົນເລີຍເຄື່ອງ ກົນແລ້ວກະນອນເລີຍ. ກະບາບກະເບາະແລ້ວພີ່ນ້ອງ ເຮັດແນວໃດບາດນີ້ ຊິດຳເນີນການຕໍ່ໄປແນວໃດບາດນີ້ ຊີວິດປະຈຳວັນ ບໍ່ໄດ້ເຮັດຫຍັງ ມີແຕ່ໄປຫາໜໍ່ໄມ້. ໂດຍ. ໄດ້ມາແລ້ວ ພໍໄດ້ໄປຂາຍແລ້ວ ຊື້ເກືອ ພິກ ແປ້ງນົວ. ໂດຍ. ຊື້ເຂົ້າຕົ້ມເຂົ້າໜົມໃຫ້ລູກນີ້. ໂດຍ. ມື້ໃດບໍ່ໄປກໍແມ່ນບໍ່ມີກິນນະນີ້ເນາະ. ໂດຍ. ເວລາບໍ່ໄປກໍບໍ່ໄດ້ກິນຫຍັງ ແປ້ງນົວກໍບໍ່ມີ ເຜັດກໍບໍ່ມີ ເກືອກໍບໍ່ມີ. ໂອ້. ນີ້ກໍກິນເກືອ ກໍຜູ້ໃຫຍ່ຊື້ໃຫ້ກິນ ຊື້ກັບເຂົ້າ ຊື້ກັບແປ້ງນົວ ຊື້ກັບເກືອ ຊິໝົດແລ້ວ. ຊິເບິດແລ້ວ. ໂດຍ ຍັງໜ້ອຍ. ຊິວ່າແນວໃດດີພີ່ນ້ອງເນາະ ຍັງຊິຍາກແລ້ວບາດນີ້ ລູກກໍຢູ່ນຳສີ່ຄົນພຸ້ນ. ໂດຍ ຄິດແບບນີ້ນະ. ຢາກໄປໃສກໍຍາກແລ້ວເນາະ. ໂດຍ. ນີ້ກໍແລ້ວເຮືອນນີ້ ເຮົາເວົ້າ ໂອ້ ຄັນເຮົາເວົ້າກັບນ້ອງເຮົາ ນ້ອງເອີ ຄັນວ່າຍັງພໍ່ຍັງແມ່ເຮົາບໍ່ໄດ້ເປັນມາແບບນີ້ ລຳບາກ ຄືເຮົານີ້ລຳບາກ ເຮົານີ້ລຳບາກກັບລູກ ຢູ່ໃສກໍແມ່ໄປ ໄປນຳລູກ ນອນກໍບໍ່ຫຼັບຊ້ຳ. ຖ້າພໍ່ແມ່ຍັງຢູ່ນີ້ຄົງຊິບໍ່ລຳບາກປານນີ້. ໂດຍ ໂດຍ. ເປັນຫຍັງມາລະ ພໍໄດ້ທັງພໍ່ທັງແມ່ນະ ພໍໄດ້ຊ່ອຍເວົ້າຊ່ອຍວ່າເນາະ. ໂດຍ. ແຕ່ບັດນີ້ພໍ່ກັບແມ່ເສຍແລ້ວ ຍາດຕິພີ່ນ້ອງກໍຄອບຄົວໃຜຄອບຄົວມັນ. ໂດຍ. ມັນກໍເລີຍຍາກແດ່ໜ້ອຍໜຶ່ງ. ໂດຍ. ພໍໄດ້ອາໄສທັງຜົວ ບັດຜົວປະຊ້ຳ. ໂດຍ. ຜົວປະ ຫຼືເຈົ້າປະຜົວ? ຜົວປະ. ຜົວນະເປັນຄົນປະເນາະ. ໂດຍ ແບບ ໂອ້ຍ ຄືເຮົານີ້ເຮັດວຽກເຮັດງານກະ ຜົວເວົ້າບໍ່ໄດ້ເຮັດເລີຍ. ເສຍຫຍ້າລະ ຜົວບໍ່ໄດ້ ຜົວເວົ້າບໍ່ເສຍເລີຍ. ຄືເຮົານອນກັບແມ່ນາງຄອນ ແມ່ອອນ ສ່ຽວແຕ່ສ່ຽວເດ້. ນອນລະນອນຜູ້ດຽວ ເຈົ້າຖາມເລີຍສ່ຽວເຮົາ ຄັນເຮົາມາຕົວະ ນອນຢູ່ປ່າລະນອນກັບສ່ຽວ ເຮັດກັບສ່ຽວ. ສັກຫຍ້າມັນຫຍັງກະສັກກັບສ່ຽວ ເຂົາເວົ້າ ເອີ ສ່ຽວເຮັດຜົວ ສ່ຽວນີ້ເຮັດເມຍແບບນີ້ ລາວເວົ້າເຮົາແບບນີ້ ເອີຍ ເຮົາມີແຕ່ຜົວ ຜົວບໍ່ຢາກເຮັດ ເຮົາເວົ້າ ຢ່າມັນ ຢ່າລະ ຍັງບໍ່ເຮັດລະ ຍັງບໍ່ພໍໃຈ ກໍໄດ້ເງິນ ກໍໄປກຳລັງໃຈ ກຳລັງໃຈກັບເມຍ ຄັນບໍ່ໄດ້ເງິນກໍໄລ່ໜີອີກ ໂອ້ ທຸກອີ່ຫຼີແບບນີ້. ເຮັດມັນກໍໃຫ້ໝູ່ຄົນໝົດ ບໍ່ຢ້ານ ຢ້ານຫຍັງ ເມຍເຮົາຕາມເຮົານີ້ ເຮົາເວົ້າ ລາວເວົ້າແບບນີ້ ເຂົ້າກໍຄືກັນ ເຮົາເຮັດແຕ່ປີແຕ່ເກົ່ານີ້ໄດ້ 20 ເປົາແທ້ ນອນຢູ່ປ່າເລີຍ ຜ້າໃຫ້ລູກນອນ ຢ້ານຈົນຢາກຕາຍ ລະອົດ ຢາກໄດ້ເຂົ້າກິນລະ ຈື່ລະເມື່ອເຮົາໄປ ລູກດອກເຜິ້ງໃນເຈັບ ເຮົາໄປຢູ່ຫວຽດ ຜົວຕະຂາຍໝົດ. ຂາຍເຂົ້ານະ? ຂາຍເຫຼົ້າ ໃຫ້ໝູ່ຂາຍ. ແບບນີ້ລະເຮົາເສຍໃຈ ເສຍໃຈ ເຮົາເຮັດຜູ້ດຽວ ໝໍຜົວຂາຍໝົດ. ເຈົ້ານະເຮັດ ເຮັດຜູ້ດຽວ ເຂົ້າໄຮ່ສູ່ ໂດຍ ຜູ້ດຽວ. ໂດຍ. ນອນໄຮ່ນອນປ່າກັບລູກ. ໂດຍ. ເພື່ອວ່າຢາກໄດ້ເຂົ້າມາກິນ. ໂດຍ. ແຕ່ບັດພໍເກັບກ່ຽວມາແລ້ວ ບັດຜົວໄປຂາຍຊີ້ບໍ? ໂດຍ. ແບບນີ້ລະ ເຮົາເຈັບໃຈແທ້ ອົດເຮັດຜູ້ດຽວລະໜຶ່ງ ຜົວບໍ່ໄດ້ຮັກ ບໍ່ໄດ້ແພງຊ້ຳ. ບໍ່ໄດ້ຮັກເລີຍ ມີເງິນກົ້ນມັນລະ ຜົວບໍ່ໃຫ້ເບິ່ງເລີຍ ເຮົາເວົ້າ ຈັກລ້ານເຈົ້າໄດ້ຜົວ ລາວເວົ້າ 3 ລ້ານ ເຮົາບໍ່ເຫັນ. ເພິ່ນເວົ້າ ເພິ່ນໄປຮັບຈ້າງມາແລ້ວ ໂດຍ ໄດ້ເງິນມາແລ້ວ ລູກເມຍນີ້ບໍ່ຮູ້ນຳຊີ້ບໍ? ໂດຍ ໂດຍ ຂາຍມັນກໍເມຍກໍບໍ່ຮູ້ນຳເລີຍ. ຕັ້ງປົບຕະຫຼອດເລີຍ ເຮົາຖາມປົບຕະຫຼອດເລີຍ ໄປຫຼິ້ນຕະຫຼອດ ບໍ່ໄດ້ຢູ່ນຳ. ໂດຍ ເຮົາຄິດ ໂອ້ຍ ເທື່ອນີ້ເຮົາລຳບາກອີ່ຫຼີ ຫາເຂົ້າກິນລະຜູ້ດຽວເຮົານີ້ ຄັນເຮົາບໍ່ໄດ້ໄປຫາລະ ລູກບໍ່ມີເຂົ້າກິນເລີຍ. ເນາະພີ່ນ້ອງ ວ່າແນວໃດ ສູ້ໆຫັ້ນແຫຼະນ້ອງເອີຍ ເຮັດແນວໃດຊັ້ນເນາະ. ໂດຍ ເຮັດແນວໃດ ລູກຜົວກໍເປັນແນວນີ້ ໂດຍ ທັງອ້າຍເພິ່ນກໍເປັນແນວນີ້ແຫຼະ ອົດເອົາຫັ້ນແຫຼະ. ໂດຍ ມາຢູ່ນີ້ ມາຢູ່ດິນ ມາປຸກຕູບຢູ່ດິນນີ້ເນຍ ດິນໃຜນີ້? ດິນອ້າຍເຂີຍ. ດິນອ້າຍເຂີຍ. ໂດຍ ແລ້ວເວົ້າ ເຮົາ ຄືເຮົານີ້ຢູ່ຊົ່ວຄາວເດ້ ຢູ່ຊົ່ວຄາວ. ໃຫ້ຢູ່ຊົ່ວຄາວກ່ອນ. ໂດຍ. ພໍໄດ້ພັກອາໄສຢູ່ກ່ອນເນາະ. ໂດຍ ເຮົາຄິດແບບນີ້ແຫຼະ ລູກກຳລັງຢາກໃຫຍ່ ເປັນບ່າວເປັນສາວ ຈັກຢູ່ບ່ອນໃດເດ້ ດິນກໍບໍ່ມີແບບນີ້ ເວລາເຂົາຢາກຕັ້ງເຮືອນຕັ້ງຫຍັງກໍ ລາວຢາກເອົາເອີຍ ເວລາລູກລາວໃຫຍ່ເດ້ ເອົາເມຍລາວຢາກຕັ້ງ ແບບນີ້ແຫຼະເຮົາ ລະທຸກຄືເກົ່າ. ຄິດອຸກແຫຼະ ເພາະວ່າ ເຮັດແບບໃດກໍທຸກ. ຈັກເດືອນແຫຼະ ເວົ້າຂໍໂທດນຳ ທີ່ຜົວປະ? ຮອດແລ້ວ 5 ເດືອນແລ້ວ. 5 ເດືອນແລ້ວ. ໂດຍ. ຮອດແລ້ວ. ປູ່ຍ່າເພິ່ນກໍບໍ່ໄດ້ວ່າແນວໃດບໍ່? ໂດຍ ບໍ່ໄດ້ເວົ້າຫຍັງ. ຕາຍ ເພິ່ນບໍ່ຄິດຮອດຄິດເຖິງນະບໍ່ ລູກຫຼານນັ້ນກໍໄດ້? ບໍ່ ແມ່ຍ່າເຮົານະບໍ່ເຄີຍໄປຊ້ຳ ບໍ່ເຄີຍໄປຢູ່ລາວ ບໍ່ເຄີຍໄປ. ປະນີ້ລະປະອີ່ຫຼີ ປະແທ້ໆ ປະອີ່ຫຼີເລີ. ໂດຍ. ປະນີ້ບໍ່ໄດ້ໄປເບິ່ງໄປແຍງແນວນັ້ນເນາະ. ໂດຍ. ຄືວ່າຈັ່ງໃດ ພາກັນນອນນີ້ສີ່ຄົນນີ້ເນາະ. ໂດຍ. ຢູ່ຕູບໂຕນີ້ເນາະ. ຫ້າຄົນກັບແມ່. ຫ້າຄົນກັບແມ່. ໂດຍ. ລູກສີ່ເນາະ. ໂດຍ ຫ້າກັບແມ່ນີ້. ຫ້າກັບແມ່ນີ້. ໂດຍ. ໂອ້ ສາດກໍບໍ່ມີບໍ່ ປູນອນກໍໄດ້. ບໍ່ມີ. ພໍໄດ້ເອົາຜ້າໃຫ້ແລ້ວປູເນາະ. ໂດຍ ເອົາຜ້າຫົ່ມນີ້. ໂອ້ຍ ໄປກາງຄືນມາ ມັນບໍ່ມືດປະໂທບໍ່ນີ້? ມືດເອີຍ ບໍ່ມີໄຟ. ມີໂຄມ ໂຄມໜ້ອຍໜຶ່ງ ເຈີລູກໄປການຈິ ໂດຍ ໄປເອົາໄປການຄຽດ. ນອນມືດນີ້ ໄຟແທ້ ໄຟນ້ອງ ນ້ອງກໍໃຊ້ຢູ່ໝູ່ ຢູ່ເຂົາເດ້ ເພິ່ນກໍໃຊ້ຂອງເພິ່ນ. ໂດຍ ຂອງເພິ່ນ. ລາວໃຊ້ຂອງເພິ່ນ ເຮົາຢ້ານແທ້ ກັບລາວບໍ່ມີເງິນ ໄປບໍ່ມີເງິນໃຊ້ນີ້ອ້າຍເອີຍ ຂາຍໜໍ່ໄມ້ ແກະຊື້ແປ້ງນົວ. ໄດ້ໄປຫາຢູ່ບໍ່ໜໍ່ໄມ້ກະ? ມື້ວານນີ້ໄປຫາ. ບໍ່? ໂດຍ ມື້ນີ້ໄດ້ໄປຢູ່ບໍ່? ໂດຍ. ໄດ້ຈັກພັນມື້ນີ້? ໄດ້ ບ່າວຊຽງຊື້ຊ່ອຍເຈັດຖົງ ໄດ້ແສນໜຶ່ງ. ລາວຊື້ຊ່ອຍເດ້. ເຮົາຢາກເອົາຊື້ແພມເພີດໃຫ້ລູກ ຝົນຕົກນີ້ຢ້ານລູກຖ່າຍ ຖ່າຍບໍ່ມີ ຖ່າຍຢູ່ຝົນໝົດ ຝົນຕົກລູກເຮົາໄຫ້ ໄຫ້ຕອນດຶກ ກະເອົາລົງຢູ່ເຮືອນນີ້. ອັນຜູ້ນ້ອຍມື້ກີ້ນີ້ບໍ່? ໂດຍ. ຍັງໃຊ້ແພມເພີດຢູ່ບໍ່? ບໍ່ ຍັງໃຊ້ບໍ່ ເຮົາໄປຊື້ ບ່າວຊຽງຊື້. ວ່າຄືໃຫຍ່ ຄືໃຫຍ່ແຫຼະ. ໃຫຍ່ໄດ້ໃຊ້ບໍ່. ເຮົາກໍບໍ່ຊື້ແຫຼະ ໃຫຍ່ແຫຼະ ເຮົາກໍ ແບບໃຊ້ຝົນຕົກນີ້ ເວລາແດດກໍບໍ່ໃຊ້ກໍຢ່າ ນີ້ກໍລຳບາກ ຝົນຕົກນີ້ເດ້ ຍ່ຽວ ຖ່າຍລຳບາກ. ເພິ່ນປວດອຶ ເພິ່ນກໍບໍ່ໄດ້ບອກບໍ່? ໂດຍ. ເພິ່ນບອກຢູ່ບໍ່? ບອກມາຍາກ ຝົນຕົກນີ້ ເວລາໄຟກໍບໍ່ມີຊ້ຳ ໂຄມກໍບໍ່ມີຊ້ຳ ລົງມືດເດ້ ຢ້ານຢຽບຂີ້ເຫັບແມ່ ແບບນີ້ນະ. ເນາະ ຊິວ່າແນວໃດພີ່ນ້ອງເອີຍ. ເອົາ ຈັ່ງໃດກໍສູ້ໆແຫຼະນ້ອງເອີຍເນາະ. ໂດຍ. ທາງອ້າຍມາກໍບໍ່ໄດ້ອັນນັ້ນຊ້ຳພີ່ນ້ອງ ບໍ່ໄດ້ຊື້ຫຍັງມາຕ້ອນຊ້ຳ ມີແຕ່ວ່າຊິເອົາເງິນນີ້ແຫຼະໃຫ້ເດີ. ໂດຍ. ພໍໄດ້ຊື້ເກືອ ບັກພິກ ແປ້ງນົວເດີນ້ອງເດີ. ໂດຍ. ເງິນສ່ວນຕົວອ້າຍນີ້ແຫຼະ ເອົາເດີ. ໂດຍ. ເອົາ ຮັບໂລດ. ບໍ່ເປັນຫຍັງ. ບໍ່ ໄວ້ໃຊ້ໄວ້ສອຍນ້ອງເອີຍ. ນີ້ ນ້ຳໃຈຈາກອ້າຍ. ໂດຍ ນີ້ກໍເອື້ອຍນ້ຳໃຈແລ້ວ ນ້ຳໃຈ. ບໍ່ເປັນຫຍັງ ເອົາໂລດລະ ເອົານາງ ພໍໄດ້ໃຊ້ ພໍໄດ້ຊື້ຂະໜົມກິນເດີ. ໂອເຄ. ກວ່າເງິນເຈົ້າເຂົ້າອ້າຍເອີຍ ເຈົ້າເອົາບຸນເຮົານີ້. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍກັນນີ້ແຫຼະ ເຮັດໄດ້ຫຼາຍ ພໍໄດ້ຊື້ເຂົ້າຊື້ນ້ຳ. ຊິວ່າແນວໃດພີ່ນ້ອງເອີຍ ສູ້ໆ ເປັນກຳລັງໃຈໃຫ້ເດີ. ໂດຍ. ໂອເຄ ໄປຊັ້ນ ບັດນີ້ທາງອ້າຍກັບກ່ອນເດີ. ໂດຍ. ໄວ້ມື້ໜ້າຊິມາຢ້ຽມໃໝ່ເດີ. ໂດຍ. ໂອເຄ ຢູ່ດີມີແຮງນ້ອງເອີຍ. ໂດຍ. ສູ້ເນາະ. ໂດຍ. ໄປ ສຳບາຍດີພີ່ນ້ອງແດ່ເດີ. ໂດຍ. ສຳບາຍດີເດີ. ໂດຍ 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 ໄປພີ່ນ້ອງເອີຍ. ໂອ້ຍ ມາ ອ້າຍຂໍໄມນຳແດ່. ຢູ່ກະຕູບນ້ອຍນີ້ສີ່ຄົນ ລູກສາວ ລູກຊາຍ ພີ່ນ້ອງເອີຍ ຫ້າ ທັງແມ່ເນາະ. ຫຼືວ່າແນວໃດ? ອັນນີ້ເຂົ້າສານບໍ່ນະ? ຢູ່ເຮືອນນ້ອງເຮົາ. ເຂົ້າໃຜ? ຍັງເຂົ້າໜຶ່ງ. ອໍ ໂອເຄ ໂອເຄ ພີ່ນ້ອງເອີຍ. ໂອ້ຍເນາະ ກະບາບແຕ່ລູກຫັ້ນແຫຼະ ເຮັດແນວໃດ ເດັກນ້ອຍຍັງບໍ່ທັນສັ່ງ ພີ່ນ້ອງເອີຍ. ໄປ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ບ່າວຕູນຂໍຕົວຈົບຄລິບກ່ອນ ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ.